ປັນໃດເຈົ້າ ໂທລະສັບເຈົ້າກໍໄດ້ຫຼິ້ນຢູ່ບໍ່? ໂທລະສັບລາວໃດ ເຈົ້າບໍ່ໄດ້ເບິ່ງຈັກເທື່ອບໍ່? ບໍ່ໄດ້ເບິ່ງ. ບໍ່ໄດ້ເຄີຍເບິ່ງຈັກເທື່ອ. ມັນເປັນແນວໃດ? ລາວບໍ່ໃຫ້. ລາວບໍ່ໃຫ້ບາຍ. ເອົາແລ້ວ ແລະອັນ ມີເລື່ອງໜຶ່ງຢູ່ນີ້ນະ ເລື່ອງວ່າງັດເຮືອນງັດຊານ ລັກເຄື່ອງລັກຂອງລາວໄປຂາຍ. ລາວສົງໄສວ່າເຈົ້າ ດຽວນີ້ນະ ເຈົ້າຊິແກ້ໂຕວ່າຈັ່ງໃດເລື່ອງນີ້? ເຈົ້າໄດ້ເອົາໄປຢູ່ບໍ່? ບໍ່. ເຈົ້າບໍ່ໄດ້ເອົາໄປ. ລາວບອກວ່າກະແຈນະຢູ່ນຳເຈົ້າ ກະແຈເຮືອນແມ່ນອີ່ຫຼີບໍ່? ຮະ? ແຕ່ວ່າພັດເຫັນຢູ່ນຳລາວວ່ານີ້ ຂ້ອຍກໍງົງຢູ່ ແລະປ່ອງຢ້ຽມນະໄຂໄວ້ ຂ້ອຍຢ້ານຊາວບ້ານນະມາລັກເອົາເນາະ. ແລ້ວເຈົ້າຄືນນີ້ໄດ້ກັບເຂົ້າໄປນອນຢູ່ຫັ້ນບໍ່? ຢູ່ວັດ. ຢູ່ວັດ. ເປັນຫຍັງຈັ່ງອອກຈາກເຮືອນລາວທຳອິດນະ? ໄປໃສກໍດຽວນີ້? ໄປຖຽງປ້າ. ໂອ້ ໂຕເກີດເລື່ອງຫຍັງອີກແລ້ວອັນນີ້? ໄປໆ ແວ່ເຊົາຮົ່ມກ່ອນນີ້. ຂໍເງິນນຳເພິ່ນ. ໄປຂໍເງິນນຳເພິ່ນ. ໄປໆໆ ຂ້ອຍສຳພາດກ່ອນ. ນີ້ເຂົ້າຮົ່ມນີ້ ຂ້ອຍຢາກຮູ້ຄວາມຈິງ ຂ້ອຍວ່າຊິໄປຫາຢູ່ພໍດີເດ້ດຽວນີ້. ໂຕ ພຸ້ນ ຍ່າງໄປຕູ້ພຸ້ນໄປ. ພີ່ນ້ອງເອີຍ ເຈີໜຸ່ມລັນພໍດີ ເຊົາຮົ່ມກ່ອນ. ໂຕ ເພາະວ່າຊິໄປຫາເຈົ້າຢູ່ເຮືອນເຈົ້າໂດນເດ້ກິນນີ້. ຮະ ສະບາຍດີບັດນີ້. ສະບາຍດີ. ຂ້ອຍຢາກຮູ້ເລື່ອງລາວມັນໄປມາຈັ່ງໃດຫັ້ນນະ. ບໍ່ໄດ້ ຂ້ອຍເອົາອັນນີ້ກ່ອນແປັບໜຶ່ງ ເພາະວ່າຊິໄປເຮືອນເຈົ້າພໍດີເດ້ກິນນີ້. ເປັນແນວໃດ ອັນໄປຢູ່ເຮືອນລຸງໝໍເປັນແນວໃດ? ຄືເກົ່າ ບໍ່ໄດ້ຢູ່ເລີຍ ຢູ່ວັດ. ບໍ່ໄດ້ຢູ່ ບໍ່ໄດ້ຢູ່ວັດ ຫຼືຢູ່ວັດ? ຢູ່ວັດ. ລຸງໝໍບໍ່ໃຫ້ຢູ່ບໍ່ ຫຼືແບບໃດ? ຮະ? ເພິ່ນເວົ້າບໍ່ໄດ້ ເລົ່າໃຫ້ຂ້ອຍຟັງໜ້ອຍກວ່າ. ເພິ່ນວ່າຊິໄປກໍໄປແຫຼະ ໄປໃສກໍໄປ ໄປ. ເພິ່ນເວົ້າຫັ້ນໃດ. ໂອ້ ຄ່ຳແລ້ວຈະຍ່າງໄປເດນີ້ເນາະ. ມາສ້າງວ່າແທ້ນັ້ນ. ທຳອິດນະ ແຕ່ເຈົ້າບໍ່ທັນໄປຢູ່ວັດຫັ້ນນະ ເພິ່ນເວົ້າວ່າໃດກໍ? ໃຫ້ຢູ່. ທຳອິດທຳອໍໃດ. ແລ້ວເປັນມຸ້ງເປັນຜ້າຫົ່ມເຈົ້າ ເສື້ອຜ້າເຈົ້າເດ້ ເຈົ້າເອົາໄປໃສເບິດ? ຢູ່ເຮືອນລາວ. ຢູ່ເຮືອນລາວ ຄືບໍ່ເຫັນນະ? ເອີ ໄປເບິ່ງ ບໍ່ແມ່ນບໍ່ ເຈົ້າເອົາມາເຮືອນເຈົ້ານະ? ບໍ່. ບໍ່ມີ. ເວົ້າອີ່ຫຼີບໍ່ ໜຸ່ມລັນໄດ້ນະ? ອີ່ຫຼີ. ແລ້ວຂ້ອຍມີເລື່ອງ ຢູ່ເຮືອນລາວເອງ ໃຜຊິກະຖືໄປ? ເຈົ້າບໍ່ໄດ້ເອົາຫຍັງໄປບໍ່ຈາກຫັ້ນນະ? ບໍ່. ແລະເລື່ອງໜຶ່ງຂ້ອຍຊິຖາມເຈົ້າເດນີ້ ເຄື່ອງຂອງໃນເຮືອນທ່ານໝໍນະເສຍເບິດ ລາວເວົ້າວ່າເຈົ້າເອົາໄປແມ່ນບໍ່? ບໍ່. ຮະ? ບໍ່ແມ່ນລາວລັກໄປຂາຍ. ເຈົ້າສົງໄສລາວເອົາໄປຂາຍເອງບໍ່? ເອົາ ຄືຊ່າງວ່າແທ້ບາດນະ. ເຈົ້ານະບໍ່ໄດ້ເປັນຜູ້ເອົາໄປເນາະ? ແມ່ນ. ເຈົ້າບໍ່ໄດ້ຕົວະຂ້ອຍບໍ່ດຽວນີ້? ບໍ່. ລາວນະສົງໄສ ລາວວ່າຊິແຈ້ງທະຫານຕຳຫຼວດຈັບດຽວນີ້ນະ ວ່າເຈົ້ານະເປັນຜູ້ເອົາໄປ ລາວວ່ານະ. ແທ້ຈິງບໍ່ໄດ້ແມ່ນບໍ່? ບໍ່. ຄັນສົມມຸດມື້ໃດມື້ໜຶ່ງເຂົາມາຈັບເຈົ້າເດ້ ເຈົ້າຈະເຮັດແນວໃດ? ຈັບແລ້ວ ເຮົາໄດ້ລັກເນາະ. ຈັບນັ້ນແຫຼະ ເຈົ້າບໍ່ໄດ້ລັກເນາະ. ເອີ ສະແດງວ່າລາວໃສ່ຮ້າຍເຈົ້າບໍ່? ຢ້ານແມ່ນແລ້ວ. ຢ້ານເປັນຜູ້ອື່ນນະເນາະ ເພາະວ່າປ່ອງຢ້ຽມໄຂໄວ້ໄດ໋ ຂ້ອຍເຫັນນະ. ປ່ອງຢ້ຽມເຮືອນນະໄຂໄວ້ ໄດ ບໍ່ແມ່ນວ່າເຈົ້າບໍ່ໄດ້ເຫັນຄົນແບບວ່າແປກໜ້າມາຂຶ້ນບໍ່? ເພາະວ່າຜູ້ອື່ນນັ້ນມາລັກເນາະ ເພາະວ່າປ່ອງຢ້ຽມນະໄຂໄວ້ເດ້. ເປັນໄດຊະໜຸ່ມປໍໜຸ່ມແປ້ງນະ ໃນເຮືອນນະ? ຢູ່ເຮືອນ. ເຂົາກິນເຂົ້າໃນໃສຄູ່ມື້ນີ້? ຈັກນຳເຂົາ ຂ້ອຍຢູ່ວັດ. ເຈົ້າກໍບໍ່ຮູ້ຄືກັນ. ຊິ ຊ່າງເປັນແທ້ນີ້ໜຸ່ມລັນ. ສັນລັນ ໜຸ່ມລັນຖືກໃສ່ຮ້າຍແລ້ວນີ້. ຄູ່ມື້ນີ້ເຈົ້ານອນຢູ່ໃສຄູ່ມື້ນີ້ຊະ? ວັດ. ຢູ່ວັດ. ທ່ານໝໍເວົ້າວ່າ ຫຼວງພໍ່ສີທົນເວົ້າວ່າບໍ່ໃຫ້ເຈົ້າຢູ່ແລ້ວ ວ່າແມ່ນບໍ່? ໄດ້ຍິນທ່ານໝໍເວົ້າວານນະ. ລາວຄືບໍ່ໄດ້ເວົ້າຫຍັງບໍ່? ຫຼວງພໍ່ສີທົນເພິ່ນວ່າແນວໃດຊະ? ບໍ່ໄດ້ວ່າ. ສະແດງວ່າທ່ານໝໍເວົ້າໄປທົ່ວຊື່ໆບໍ່? ບ່ອນນອນລະແມ່ນຢູ່ວັດຄູ່ມື້ນີ້ເນາະ. ກິນເດ້ຢູ່ໃສ? ຢູ່ວັດ. ກິນກໍຢູ່ວັດ. ລະເຮືອນນະ ໜຸ່ມປໍກັບໜຸ່ມແປ້ງນອນ. ຂ້ອຍລະບໍ່ໄດ້ເຂົ້າໄປຈັກເທື່ອ. ຄູ່ມື້ວ່າຊິໄປບຸກໄປຫັ້ນແຫຼະ ມື້ນີ້ວ່າຊິໄປຢ້ຽມ ໄປເບິ່ງເຄື່ອງຂອງວ່າ ຄິດໃນໃຈ ແມ່ນເຈົ້າເອົາໄປອີ່ຫຼີບໍ່? ເປັນມຸ້ງຂ້ອຍຊື້ມາໃຫ້ເນາະ. ຜ້າຫົ່ມ ແລ້ວກໍຫຼາຍອັນຫຼາຍຢ່າງ. ຫັ້ນ ເກີບກໍໄປໃສແລ້ວເກີບນະ? ເກີບລົງເຂົາ. ຮະ? ລົງກັນ. ໄປລົງກັນກັບໃຜນະ? ຈັກແລ້ວ ຢູ່ວັດເຂົາ ລົງວັດເຂົາລົງ. ເຂົາປ່ຽນເອົາຊັ້ນນະ. ເພາະວ່າເກີບຂ້ອຍຊື້ມັນບັດແທ້ເນາະ. ຂ້ອຍຢ້ານເຂົາປ່ຽນເອົາແລ້ວເກີບເຈົ້າ. ມື້ນັ້ນຂ້ອຍຊື້ສີຂາວ. ມື້ນີ້ກາຍເປັນສີເຫຼືອງແລ້ວເດ້. ໂອ້ ເຂົາເຫັນເຮົາບໍ່ປາກບໍ່ເວົ້າ ເພິ່ນແຮ່ງແກ້ງເອົາແກ້ງເອົາເນາະ ຄົນນີ້. ຂ້ອຍກໍບໍ່ໄດ້ຄິດໄດ້ວ່າເຈົ້າເປັນຜູ້ເອົາເຄື່ອງໃນເຮືອນລຸງໝໍນີ້ ເພາະວ່າຂ້ອຍເຫັນປ່ອງຢ້ຽມໄຂໄວ້ ແລ້ວຂ້ອຍຢ້ານຄົນອື່ນຊາວບ້ານພຸ້ນນະມາລັກເອົາເດນີ້ນະ. ແລ້ວທ່ານໝໍລະປັກເສື້ອໃສ່ວ່າເຈົ້າເອົາດຽວນີ້ນະ. ບໍ່ແມ່ນແທ້ໆເນາະ. ຂ້ອຍຫາແຕ່ໄດ້ຍິນເຈົ້າເວົ້ານີ້ແຫຼະ. ຫາກໍໄດ້ຍິນຂ້ອຍເວົ້າດຽວນີ້. ສະແດງວ່າເຈົ້າກໍບໍ່ໄດ້ຮູ້ເລື່ອງບໍ່ດຽວນີ້? ບໍ່. ເອົາແລ້ວບາດນີ້ ທ່ານໝໍຄືເວົ້າໄປທົ່ວແທ້ຊະ. ສາເຫດທີ່ເຈົ້າອອກໄປຈາກເຮືອນເພິ່ນ ບໍ່ນອນຢູ່ວັດນັ້ນເປັນແນວໃດ? ບໍ່ຢາກຢູ່ນຳເພິ່ນ. ບໍ່ຢາກຢູ່ນຳເພິ່ນ. ເພິ່ນເຮັດຫຍັງຫັ້ນນະ? ຄັນ ເພິ່ນໃຊ້ຈູ້ຈີ້ຈຸກຈິກບໍ່ ຫຼືແບບໃດ? ແມ່ນ. ອໍ ແຕ່ວ່າສາດສີ່ຫ້າຜືນ ສາດຜືນໃໝ່ໆ ແພງໆ ໃຫຍ່ໆ ນັ້ນນະ ເຈົ້າກໍບໍ່ຮູ້ບໍ່ ຫຼືຮູ້ຢູ່? ບໍ່ຮູ້ ວ່າມັນເສຍໄດ໋. ໂດຍ. ໃຜເປັນຜູ້ຂາຍຊະ? ແມ່ນລາວລອຍຂາຍເອງບໍ່? ຢ້ານແມ່ນນະ. ຫຼືວ່າຄົນໄປລັກ? ລາວບໍ່ຂາຍດອກ. ຂ້ອຍຢ້ານຊາວບ້ານເຫັນຂ້ອຍຊື້ເຂົ້າໄປໃຫ້ແລ້ວ ປ່ອງຢ້ຽມກໍບໍ່ໄດ້ອັດເຂົ້າ ລະຂຶ້ນໄປເອົາເນາະ. ຫຼືວ່າເຈົ້າຄິດແນວໃດ? ຈັກແຫຼະ ໄປແລ້ວ. ອໍ ຂອງລາວ ຫາເພິ່ນເຈົ້າເວົ້າແລ້ວວ່າຂອງຢູ່ເຮືອນລາວເສຍ. ເຈົ້າຫາກໍໄດ້ຍິນຂ້ອຍເວົ້າດຽວນີ້. ໂດຍ. ເຈົ້າລະບໍ່ໄດ້ຮູ້ເລື່ອງຫຍັງ? ບໍ່. ມານີ້ນະ ເຈົ້າມາແຕ່ໃສຊະດຽວນີ້ນະ? ມາແຕ່ວັດບ້ານໃຫຍ່ ໄປຖຽງປ່ານີ້ນະ ນາເຂົາ. ໂອ້ ຂໍເງິນໃຊ້ນຳເພິ່ນ. ວ່າຊິໄປຂໍເງິນນຳເພິ່ນ. ໂອ້ຍ ຂ້ອຍກໍບໍ່ມີຈັກກີບໄດ໋ຕິດຖົງດຽວນີ້ນະ. ແມ່ນຊັ້ນຂ້ອຍກໍປັ່ນແລ້ວ ໄປຊື້ຢາແມ່ຕູ້ທາເບິດກິນໃນມື້ໜ້າກ່ອນ. ໃຫ້ເຈົ້າຢູ່ເຮືອນ ຂ້ອຍຊິໄປແວ່ເດີ ພໍໄດ້ນັ້ນໃຫ້ເຈົ້າໃຊ້. ຂ້ອຍລະຊື້ຢາໄປໃຫ້ແມ່ຕູ້ທາເບິດກິນນີ້ ມີຕິດຖົງຢູ່. ຊິໄປຫາແມ່ຕູ້ທາ ບາດແຜລາວຫຼາຍ ບາດແຜລາວໃຫຍ່ ຖືກຄົນທຳຮ້າຍ ພັນເປື່ອຍແຂນຈົນຊິຂາດ. ເຈົ້າຮູ້ແລ້ວວະ? ຫຶ? ຂນແມ່ຕຸທາຈົນຊິຂາດນະ. ໃຜ? ຈັກ ຂ້ອຍກໍບໍ່ຮູ້ວ່າໃຜເປັນຜູ້ເຮັດ. ມື້ໜ້າຂ້ອຍຊິແວ່ໄປຫາເຈົ້າເດີ ໃນເຮືອນນະ. ຄັນເຈົ້າຢູ່ເຮືອນ ຫຼື ຢູ່ວັດບໍ່ ຄັນຢາກເຫັນມາຫາເຈົ້າຢູ່ໃສຄູ່ມື້ນີ້? ຢູ່ວັດ. ຕ້ອງໄປຫາຢູ່ວັດ. ກາງເວັນກໍຢູ່ວັດ. ໂດຍ. ໂອ້ ຖ້າຢາກເຫັນນີ້ຕ້ອງໄປຫາຢູ່ວັດເລີຍ ນອນກິນຢູ່ຫັ້ນເລີຍ. ເຈົ້າກວາດໃບໄມ້ໃບຕອກຢູ່ບໍ່ ໄປຢູ່ວັດຄູ່ມື້ນີ້? ກວາດ. ເອົາ ໄປເປັນເດັກວັດນະເນາະ. ແຕ່ວ່າຫຼວງພໍ່ສີທົນເພິ່ນກໍບໍ່ໄດ້ວ່າແນວໃດ. ລາວກໍບອກໃຫ້ຂ້ອຍໄປຖ່າຍຢູ່ປະຕູໂຂງ ລາວວ່າ ແຜ່ເມດຕາມາຖ່າຍໃຫ້ຄົນຊາວໂລກເບິ່ງແດ່ ເພິ່ນວ່າ ປະຕູໂຂງຂ້ອຍບໍ່ແລ້ວນີ້ ລາວວ່າ ຫຼວງພໍ່ສີທົນ ມັນບໍ່ມີຜູ້ບໍລິຈາກເດ້ເນາະ. ຊ່າງເປັນເນາະ ລຸງໝໍເນາະ ໃສ່ຮ້າຍເຈົ້າເນາະ. ຈັກຊິວ່າແນວໃດ ຄັນເປັນແບບນີ້ ໜຸ່ມລັນເດ້. ມີແຕ່ວ່າຄັນທະຫານ ຫຼືວ່າຕຳຫຼວດນາຍບ້ານເພິ່ນມາຈັບໄປສອບສວນ ກໍເຮົາກໍບອກເພິ່ນຕາມຄວາມຈິງ ໂດຍ ວ່າເຈົ້ານະບໍ່ໄດ້ເປັນຜູ້ເອົາໄປ. ເພາະວ່າທ່ານໝໍເວົ້າວານນີ້ວ່າຊິແຈ້ງພໍ່ບ້ານເດ້ ວ່າເຈົ້ານະເອົາ. ຂ້ອຍພັດບໍ່ເຊື່ອວ່າເຈົ້າເອົາເລີຍນະ. ໃນໃຈຂ້ອຍກໍວ່າເຈົ້າຊິເອົາໄປຂາຍໃຫ້ໃຜ? ໃນເມື່ອເຈົ້າກໍໄປອາໄສເຂົາຢູ່ ກໍຊິໄປລັກຂອງເຂົາເນາະ. ແມ່ນ. ເຈົ້າໄດ້ຍິນວ່າລຸງໝໍສົງໄສເຈົ້າແບບນີ້ແລ້ວ ເຈົ້າຍັງຊິໄປຢູ່ນຳລາວຢູ່ບໍ່ນີ້? ບໍ່ໄປ. ຫຼາບແລ້ວບາດນີ້ເນາະ. ຫຼາບຄັກແລ້ວບໍ່? ແຕ່ເກົ່າລະໄປຢູ່ກິນເຂົ້າໃນຫັ້ນ ບໍ່ວ່າດອກ ເສື້ອຂ້ອຍຊື້ໃຫ້ຈັກໂຕກໍມື້ນະ. ຊຸດເຈົ້ານະມີຫ້າໂຕໄດ໋ມື້ນັ້ນເນາະ. ແມ່ນ. ທັງສົ້ງທັງຫຍັງນະເນາະ. ຢູ່ເຮືອນລາວ. ຢູ່ເຮືອນລາວໝົດ. ສະແດງວ່າເຈົ້າໄດ້ມາຊຸດດຽວນີ້ບໍ່? ໂດຍ. ຕິດຄີງມາເລີຍ. ໂດຍ. ເຈົ້າຄືບໍ່ເອົາໄປນຳ ໜຸ່ມລັນ? ຂອງທີ່ຂ້ອຍຊື້ໃຫ້ເຈົ້ານະ ມັນເປັນຂອງເຈົ້າໄດ໋. ບໍ່ກ້າໄປ ຢ້ານລາວຮ້າຍ. ບໍ່ກ້າໄປເອົາ. ລາວບອກເອົາເຄື່ອງຂອງ. ມັນບໍ່ກ່ຽວກັບລາວນະ ມັນເຄື່ອງຂອງເຈົ້າໂຕນັ້ນນະ. ເຈົ້າໄປເອົາໂລດ ຍ່າງໄປເອົາໂລດ ບອກວ່າມາເອົາເສື້ອຜ້າຂອງຂ້ອຍ ເປັນມຸ້ງ ເປັນຜ້າຫົ່ມຂອງເຈົ້າໂຕນັ້ນນະ. ເອົາມາກາງນອນຢູ່ເຮືອນເຈົ້າ ຫຼື ຢູ່ວັດກໍແລ້ວແຕ່. ຜ້າຫົ່ມຂ້ອຍຊື້ໄວ້ໃຫ້ຫົ່ມຍາມໜາວ ຜ້າບັກໃຫຍ່ໆ. ແລ້ວເຈົ້າບັດຊິຖິ້ມບໍ່ໄດ້ເດ້ແບບນັ້ນ. ຕົກລົງເຈົ້າບໍ່ໄດ້ເອົາຫຍັງຈັກອັນ? ດຽວນີ້ເດ້ ຊຸດມີທໍ່ແຕ່ຄາຄີງນີ້ບໍ່? ຊຸດດຽວ. ຍັງຢູ່ຫັ້ນເບິດດຽວນີ້ ບໍ່ກ້າໄປເອົາ. ໂອ້ຍ ໜຸ່ມລັນເດ້ ຊ່າງເປັນອີ່ຫຼີອັນນີ້. ຈັກຊິເຮັດແນວໃດລະ ຂ້ອຍກໍຄັນເປັນແບບນັ້ນ. ຈັກຄວາມຊິເຮັດ. ເຄື່ອງໂຕເອງຫັ້ນບໍ່ກ້າເອົາ. ຕອນນັ້ນກໍບໍ່ໄດ້ເອົາບໍ່? ເຄື່ອງອອກຈາກເຮືອນລາວ. ເຮັດຈັ່ງໃດນໍບາດນີ້? ເອົ້າ ຂ້ອຍຊິເຂົ້າໄປເບິ່ງຊະ ຄັນມີແລ້ວຂ້ອຍຊິເອົາມາ ເອົາໄວ້ໄປໃຫ້ເອົາເຈົ້າຢູ່ເຮືອນ ຄັນເຈົ້າບໍ່ກ້າໄປເອົາ. ເອົາບໍ່ແນວນະ? ໂດຍ. ຄັນເຈົ້າຢູ່ເຮືອນໄດ້ ຫຼືເອົາໄປໃຫ້ຢູ່ວັດບໍ່ ຫຼືຢູ່ໃສ? ຢູ່ເຮືອນກໍໄດ້. ເທື່ອເຈົ້າບໍ່ຢູ່ ຂ້ອຍພັດຢ້ານຫັ້ນ ໜຸ່ມປໍໜຸ່ມແປ້ງ ຂ້ອຍບໍ່ກ້າເຂົ້າໄປ. ເຈົ້າໄປຢູ່ວັດເນາະ. ໂດຍ. ຕ້ອງໄປຫາເຈົ້າຢູ່ວັດຊະກ່ອນ. ໂດຍ. ໂຢ ເຄື່ອງຊື້ໃຫ້ເຈົ້າ ວ່າຊິໄປຖິ້ມບໍ່ໄດ້ເດ້. ຂ້ອຍຊິໄປຖາມລຸງໝໍກ່ອນ ຜ້າຫົ່ມຜ້າຮອງໄປໃສຂອງໜຸ່ມລັນເນາະ ຜ້າຫົ່ມຜືນບັກໃຫຍ່ລະວະ. ຈັກຊິວ່າແນວໃດລະບາດນີ້ ຊື້ໂທລະສັບໄປໃຫ້ລຸງໝໍ ລາວກໍຕິດໂທລະສັບດຽວນີ້ເນາະ. ລາວກໍໃຫ້ເຈົ້າບາຍຢູ່ບໍ່? ຮະ? ລາວບໍ່ໄດ້ເຄີຍໃຫ້ເຈົ້າບາຍບໍ່? ເອົ້າ ລາວເວົ້າຄືວ່າມີແຕ່ມັນແລ້ວເບິ່ງ ເຮົາວ່າ ແທ້ຈິງບໍ່ໄດ້ແມ່ນບໍ່ໄດ້ນີ້? ບໍ່. ສະແດງວ່າຂ້ອຍກໍຖືກຕົວະບໍ່ດຽວນີ້ ລຸງໝໍຄືເຮັດຈັ່ງຊີ້. ສາດນີ້ກໍ ຫຼືໃຜເອົາສາດນີ້ ຂ້ອຍງົງເດ້ ເຄື່ອງເຮືອນລາວນະ ເສຍເດ້ ເຂົ້າກໍເຫຼືອໜ້ອຍດຽວ. ເຈົ້າໄປແຕ່ລະເທື່ອເຈົ້າກໍມາໃນຫັ້ນບໍ່? ຈັກຊິວ່າແນວໃດລະ ໜຸ່ມລັນເອີຍ ຂ້ອຍກໍໄດ້ບໍ່ຈັກແນວຊິຊ່ອຍລະ ຄັນເປັນແບບນັ້ນ. ເຈົ້າເຄີຍໄປຂໍດູຢູ່ບໍ່? ພໍແລ້ວກະ ເຈົ້າເຄີຍໄປຂໍດູຢູ່ບໍ່ ເງິນນຳປ້າເຈົ້ານີ້? ບໍ່. ບໍ່ໄດ້ຄ່ອຍໄປ? ໄປ ໄປແຕ່ມື້ນັ້ນ ຫາກໍໄປມານີ້ ແຕ່ຄາວຕະກີ້ເພິ່ນບໍ່ໄປນະ ແລ້ວກໍໄປມານີ້. ປ້າຜູ້ເຈົ້າໄປຫານີ້ນະ ເປັນເອື້ອຍແມ່ແທ້ໆບໍ່? ໂອ້ ແຕ່ເພິ່ນກໍບໍ່ໄດ້ເຄີຍໄປຢາມເຈົ້າເທື່ອບໍ່? ຈັກຊິວ່າແນວໃດລະ ຕົນໜຸ່ມລັນ ພີ່ນ້ອງເອີຍ. ເອົ້າ ມີແຕ່ວ່າຂ້ອຍຊິໄປຫາແມ່ຕູ້ທາກ່ອນ ຊື້ຢາໄປໃຫ້ລາວເດີ. ໂດຍ ເພາະວ່າເຈົ້າກະ ຂ້ອຍຍັງບໍ່ມີເງິນຕິດຖົງຈັກກີບມື້ນີ້ນະ ວ່າຊິປັນຢູ່ ຄັນບໍ່ຊື້ຢາເບິດກໍໄດ້ ຈັກ 20 30 ວ່າ ວ່າເຫຼືອເງິນ 2000 ກີບດຽວນີ້. ເອົາ ໂອເຄ ຊາຍໜຸ່ມລັນ ມີແຕ່ວ່າສູ້ໆ ຄັນເຮົາບໍ່ໄດ້ເຮັດຜິດກະບໍ່ຕ້ອງຮັບຜິດເດີ. ຢ່າເຮັດໄດ໋ ບໍ່ ຄັນສົມມຸດຖືກຈັບມາບໍ່ຜິດກະບໍ່ກ້າຖຽງ ບໍ່ປາກບໍ່ເວົ້າບໍ່ໄດ້ໄດ໋. ເຮົາຕ້ອງເວົ້າຄວາມຈິງ ຄັນວ່າເຮົາບໍ່ໄດ້ເຮັດອີ່ຫຼີຫັ້ນນະ. ຄັນເຮົາເຮັດກະຈຳເປັນແຫຼະ ຄັນວ່າເຮົາບໍ່ເຮັດນີ້ ແມ່ນບໍ່ຕ້ອງຍອມຮັບ ເວົ້າວ່າບໍ່ໄດ້ເຮັດຢ່າງດຽວ. ຂ້ອຍຊິເຂົ້າໄປບອກລຸງໝໍເລີຍແຫຼະຊັ້ນນະ ວ່າອັນນັ້ນ ວ່າເຈົ້ານະບໍ່ໄດ້ລັກເນາະ ຄືໜຸ່ມໝໍໃສ່ຮ້າຍເຈົ້າ. ລາວກໍບໍ່ໄດ້ໃສ່ຮ້າຍດອກໃຊ່ໄໝ ລາວກໍເວົ້າວ່າສົງໄສ ລາວກໍບໍ່ຈັກວ່າເປັນໃຜເດ້. ຂ້ອຍພັດສົງໄສຄົນໃນໝູ່ບ້ານ ຊາວບ້ານພຸ້ນຂ້ອຍນະ ເພາະວ່າເຈົ້ານີ້ໄປລັກເອົາເລື່ອງໃດຫັ້ນນະເນາະ. ເອົາ ໂອເຄ ໜຸ່ມລັນ ຈັ່ງໃດກໍໄດ້ ສູ້ຕໍ່ໄປເດີ. ມີແຕ່ວ່າໄປຂໍເງິນລະເລົ່າໃຫ້ເພິ່ນຟັງເດີ ເທື່ອເພິ່ນນັ້ນມາຊ່ອຍເຮົາຫັ້ນນະ ເທື່ອເຮົາຖືກຈັບຂຶ້ນມາ ເທື່ອທ່ານໝໍໄປແຈ້ງພໍ່ບ້ານອີ່ຫຼີກໍມີ ເຮົາກະບໍ່ມີທາງອອກໃດ ຄັນບໍ່ມີຜູ້ໃຫຍ່ມາຊ່ອຍເນາະ. ຂ້ອຍກໍບໍ່ຈັກແນວຊິຊ່ອຍແລ້ວ ເພາະວ່າຂ້ອຍກໍບໍ່ຈັກວ່າໃຜເປັນຜູ້ຜິດຜູ້ຖືກອີ່ຫຼີ. ເພາະວ່າເຂົາຊິຈັບບາບໄປໃໝ່ກໍໃຜຈັກແນວເຮັດເນາະ. ຜ້າຫົ່ມນະບໍ່ເຫັນແລ້ວໃນເຮືອນລຸງໝໍນະ. ໄປຖາມວານນີ້ວ່າເຈົ້າເປັນຜູ້ເອົາໄປ ລາວເວົ້າ ແຕ່ວ່າເຈົ້າບໍ່ໄດ້ເອົາໄປບໍ? ໂອ້ຍ ຕັ້ງເວົ້າໄປທີບໆຊັ້ນນະເນາະ. ຊ່າງເປັນອີ່ຫຼີອັນນີ້. ພີ່ນ້ອງ ພໍດີມາພົບພໍ່ໜຸ່ມລັນ ກຳລັງຊິໄປບ້ານໂພນສະຫວ່າງພຸ້ນ ລາວຍ່າງມາໄດ້ປະມານ 3 ກິໂລນີ້ແຫຼະພີ່ນ້ອງເອີຍ ລາວຊິໄປບ້ານເດື່ອເນາະ. ເອົາ ກະໂອເຄພີ່ນ້ອງ ຄລິບນີ້ກະຊິຂໍຈົບຄລິບລົງຊ່ຳນີ້ລະ ໃຫ້ໜຸ່ມລັນໄປວຽກກ່ອນ ມື້ໜ້າກະຊິໄປຢ້ຽມຢາມເພິ່ນຢູ່ເຮືອນ ໄປຊ່ອຍເພິ່ນເນາະ ເຮົາກະບໍ່ມີທີ່ເພິ່ງແລ້ວ. ສະບາຍດີໜຸ່ມລັນ. ສະບາຍດີ.